ລົມຝົນຕົກ ທີ່ບ້ານນ້ອງອອນເນາະ ກະສີ່ຄົນອ້ອນລ່ອນຊ້ອນລ່ອນຢູ່ເນາະມື້ນີ້. ສ່ວນຫຼາຍຜູ້ໃດໄລ່ວຽກແດ່? ຜູ້ນີ້ບໍ່? ໂດຍ ເອົານ້ອງເນາະ. ໂດຍ ເອົານ້ອງ ອັນວ່ານ້ອງນີ້ ເອົ້າ ມັນຝົນຮຳ ໃຫ້ເຈົ້າມາໄວໆນີ້ເດີ. ໂດຍ ມື້ອື່ນມາໂລດເດີເນາະ ໃຫ້ເບິດເລີຍໂລດ. ໂອ້ຍ ພີ່ນ້ອງເອີຍ ປຽກພຸ້ນລະ. ເຈົ້າບໍ່ໄດ້ເລີຍ ເອົາໄວ້ໜຶ້ງເອົາ ລ້າງສອງສາມນ້ຳກ່ອນ. ອ້າວ ແຮງໆເຂົ້າບາດນີ້. ເອັດ ໂອ້. ເນາະ ຫຼັງຈາກທີ່ພວກເຮົາເດີນທາງໄປທາງອື່ນທາງໄກເນາະ ບໍ່ໄດ້ເຂົ້າມາຢ້ຽມຢາມນ້ອງເພິ່ນເປັນເວລາມື້ໜຶ່ງເຕັມໆ ທີ່ບ່າວຈັນບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ. ທາງບ່າວບຸນ ບ່າວເຄີຍຫຼ້າເພິ່ນອາດຊິແວະມາຫາຢູ່ມື້ກີ້ນີ້ເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ທາງບ່າວຈັນຫວນຄືນເຂົ້າມາຢ້ຽມນ້ອງເພິ່ນກ່ອນ ພີ່ນ້ອງເອີຍ. ນ້ອງອອນອະນຸງເນາະ ແມ່ລ້ຽງດ່ຽວ ແມ່ລູກສີ່ ບາດທີນີ້ ພີ່ນ້ອງເອີຍເນາະ. ກະຖ້າ ກ່ອນອື່ນ ກ່ອນຊິເຂົ້າມາເບິ່ງມາຊົມຄລິບນີ້ ພີ່ນ້ອງເອີຍເນາະ ກາບທັກທາຍເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ໝູ່ເພື່ອນ ທັງໃກ້ທັງໄກ ພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆ ທີ່ຕິດຕາມຮັບຊົມຄລິບຂອງບ່າວຈັນເນາະ. ປາດໂທ້ ພີ່ນ້ອງເອີຍ ຫຼັງຈາກອ້ອມຮົ້ວອ້ອມແຄໃຫ້ລາວ ກະຖືວ່າເປັນລະບົບລະບຽບຂຶ້ນຫຼາຍເນາະ. ມີນອກມີໃນ ບາດທີນີ້ ພີ່ນ້ອງເອີຍ ເປັນສ່ວນໂຕຂອງນ້ອງເພິ່ນດີເນາະ. ອ້າວ ສຽງລູກເພິ່ນແອກແງກຢູ່ທາງນັ້ນ ພີ່ນ້ອງເອີຍເນາະ. ໄດ້ໄປສັ່ງເດ້ສູ່ລູກກິນມື້ນີ້ ພີ່ນ້ອງເອີຍ. ພີ່ນາງ ນ້ອງພອນກັບນ້ອງອັນນັ້ນເພິ່ນກຳລັງລ້າງຖ້ວຍລ້າງບ່ວງໃຫ້ແມ່ບໍ່ອີ່ຫຼ້າ? ກຳລັງເຮັດຫຍັງ ເຮັດຫຍັງ? ເຮັດຫຍັງຢູ່? ອາບນ້ຳບໍ່? ເປັນຈັ່ງໃດເນາະ ອັນນີ້ໝູ່ນ້ອງເພິ່ນລ້າງຖ້ວຍລ້າງບ່ວງ. ໄປຊະພີ່ນ້ອງເອີຍເນາະ ທາງບ່າວຈັນພາພີ່ພານ້ອງເຂົ້າມາຢ້ຽມຢາມຖາມຂ່າວເບິ່ງອີກກ່ອນຮອບໜຶ່ງເນາະ ຂອງນ້ອງອອນ ພີ່ນ້ອງເອີຍ ອອນອານົງ. ໃສ ໄປທາງໃດແຫຼະພີ່ນ້ອງເອີຍເນາະ. ໂອ້ຍ ລຳບາກເດ້ບາດພີ່ນ້ອງເອີຍເນາະ ລາວຕ້ອງໄດ້ອົບພະຍົບ ອັນວ່າ ໝຸ້ງຈຸຟືນຈຸໄຟລົງຕະລຸ່ມຕະລ່າງເນາະ. ກະນີ້ພີ່ນ້ອງເອີຍ ທາງບ່າວບຸນເພິ່ນມື້ວານນີ້ເນາະ ກະໄດ້ສ້ອມແຊມຫຼັງຄາໃຫ້ທາງນ້ອງເພິ່ນຮຽບຮ້ອຍແລ້ວເນາະ ບໍ່ຕ້ອງຢ້ານຟ້າຝົນຕົກບາດນີ້ພີ່ນ້ອງເອີຍ. ປາດໂທ້ ສະອາດສະອ້າງເດ້ເຮືອນລາວນີ້ພີ່ນ້ອງເອີຍ ເຮັດອຳທຶມຢູ່ເນາະ. ນີ້ ແຜ່ນດິນແຜ່ນຫຍ້າ ຮອດບໍ່ມີຮອດໃບໄມ້ໃບຕອກພີ່ນ້ອງເອີຍ. ກະເປັນຮົ້ວເປັນແຄດີບາດນີ້ພີ່ນ້ອງເອີຍເນາະ. ສະອາດສະອ້າງ ງາມເດ້ບາດນີ້ພີ່ນ້ອງເອີຍ ຄັກຫຼາຍ. ເຮີ ໂອ້ ບໍ່ແມ່ນຝົນຕົກບໍ່ບາດນີ້ພີ່ນ້ອງເອີຍເນາະ. ໂອ້ຍ ຝົນຕົກແລ້ວ. ຝົນມາພໍດີພີ່ນ້ອງເອີຍ ມື້ນີ້ເນາະ. ປາດໂທ້ ນ້ອງອອນ ໃສເດ້ ເຮັດຫຍັງກິນເນາະມື້ນີ້ເນາະ? ມີຫຍັງເນາະກິນແລງນ້ອງຫຼ້າ? ຮະ? ຊີ້ນໝູ. ໂອ້ ພີ່ນ້ອງເອີຍເນາະ ສະບາຍດີເນາະ ສະບາຍດີເດີເນາະ. ເອົາ ພີ່ນ້ອງເອີຍ ຂໍໜີບໄມເຈົ້າແດ່ໜ້ອຍໜຶ່ງ. ອຶບ ເນາະ ໄປທາງໃດບໍ່ໄດ້ລູກ ລູກນ້ອຍໆເດ້? ໄປຫຼິ້ນ. ໃຫ້ນ້ອງອັນເພິ່ນອຸ້ມໄປຫຼິ້ນແລ້ວ. ໂດຍ. ໄດ້ຫຍັງກິນແລງມື້ນີ້? ເຮົາກິນໜໍ່ໄມ້ ລູກເຮົາກິນຊີ້ນໝູ. ກິນຊີ້ນໝູ. ໂດຍ. ເຈົ້າກິນໜໍ່ໄມ້. ໂດຍ. ເອົ້າ ເຈົ້າກິນໝູບໍ່ໄດ້ບໍ່? ເຮົາຄະລຳ. ອ້າວ ຄະລຳເນາະ ອັນຄະລຳໝູບັດກິນໜໍ່ໄມ້. ອີຫຍັງຊະນີ້ ອີຫຍັງນີ້? ໂອ້ ຕັກກະແຕນ. ໂອ້ ພີ່ນ້ອງເອີຍ ເພິ່ນຊິຂົ້ວເອົາບໍ່ນີ້? ໂດຍ. ໂອ້ ຜູ້ໃດໄປຫາມານີ້? ລູກເຮົາ ນ້ອງທອນ. ຜູ້ນາງທອນ ນາງຄອນເພິ່ນນັ້ນບໍ່? ໂດຍ. ໂອ້ຍ ໂດຍ ພີ່ນ້ອງເອີຍເນາະ. ອັນມີຫຍັງຊະນະໝໍ້ນີ້? ບໍ່ມີຫຍັງ ໝົດແລ້ວໜໍ່ໄມ້ ແກງໜໍ່ໄມ້. ໂດຍ ໝົດ. ໂອ້ຍ ເບິດແນວກິນແລ້ວພີ່ນ້ອງເອີຍເນາະ. ໂດຍ. ກິນເຂົ້າແລງແລ້ວບໍ່ມື້ນີ້? ກິນແລ້ວ. ໂອ້ ປົກກະຕິຊຸມເຈົ້າກິນເຂົ້າແລງຈັກໂມງ? 4 ໂມງ. ອໍ ບາດຕອນເລິກມັນຊິບໍ່ຢາກອີກບໍ່ເນາະ? ບໍ່ຢາກ. ກິນແຕ່ໄວແທ້ ກິນແຕ່ຫົວແລງແທ້. ໂດຍ. ມັນກໍຢາກໄວແລ້ວເຮີ້ຍເນາະ ພີ່ນ້ອງເນາະ. ໂດຍ. ໂອ້ ຖືວ່າແລ້ວມື້ນີ້ເນາະ ມື້ອື່ນພຸ້ນແຫຼະບາດນີ້ແມ່ນບໍ່? ໂດຍ. ມື້ອື່ນອີກກິນ. ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນກະຫຼັງຈາກກັບມາແຕ່ໄປຂໍສົ້ນຂໍດີ ຂໍສົ້ນຂໍເຊົາກັນ ໜ້າຕາກໍຖືວ່າເຊາະໃສຂຶ້ນຫຼາຍຢູ່ພີ່ນ້ອງເອີຍເນາະ. ໂດຍ. ມີສີມີສັນຂຶ້ນແດ່ເນາະ. ໂດຍ. ເຮືອນຊານບ້ານຊ່ອງກະເປັນຂອງເຮົາແລ້ວ ກະບໍ່ຄິດຫຍັງຫຼາຍເນາະນ້ອງເນາະ ບັດນີ້ເນາະ. ໂດຍ. ຄິດຮອດຜົວກະເຮັດຈັ່ງໃດອົດເອົາຫັ້ນແຫຼະເດີ. ໂດຍ. ເນາະ. ເອົ້າ ຝົນຕົກແລ້ວພີ່ນ້ອງເອີຍ. ອີທໍ່ບ່າວບຸນເພິ່ນຈອດໃຫ້ເນາະ ຮູຫົວມັນນ່ະເນາະ. ໂດຍ. ຈັ່ງຊັ້ນແຫຼະ ໂອ້ຍ ພີ່ນ້ອງເອີຍ ຝົນຮົ່ວໃສ່ຫົວແລ້ວ ປຽກໝົດ. ບໍ່ມີຈອດແລ້ວ ບໍ່ໄດ້ປຽກ. ຫົວເຈົ້າເຮັດແນວໃດມັນຈັ່ງສອດຫຼັງສັງກະສີ? ເອົາຜ້າ ເອົາຜ້າດຶກຂຶ້ນໃສ່ຊິບໍ່? ໂດຍ. ອັນຕະລາຍແທ້ພີ່ນ້ອງເອີຍ. ໂອ້ຍເນາະ ກະເບິດເຄາະເບິດເຂັນແລ້ວແຫຼະນ້ອງເອີຍ ບາດນີ້ເນາະ. ໂດຍ. ຝົນຕົກບໍ່? ຄືນ້ຳຫຼາຍແທ້ ອັນນີ້ນ້ຳມາແຕ່ໃສ? ນ້ຳຝົນຕົກ. ສະແດງວ່ານ້ຳມັນຝົນຕົກແຮງເຕີບໄດ໋ ເສືອທາງບ້ານເຈົ້າມື້ວານນີ້ກໍໄດ້ເນາະ. ໂດຍ. ມີຜູ້ໃດມາຢູ່ນຳບໍ່ ກາງຄ່ຳກາງຄືນ? ບໍ່ມີ. ບໍ່ມີ. ໂດຍ. ມີແຕ່ຊຸມເຈົ້າກັບລູກໆນີ້ບໍ່? ໂດຍ. ມີແຕ່ລູກຫ້າຄົນ. ມາແລ້ວພີ່ນ້ອງເອີຍ ຝົນແຮງຊ້ຳບາດນີ້ ເອົາລູກເຕົ້າອັນເອີ້ນເພິ່ນ ເພິ່ນເດີ ມາເຮືອນມາຊານເດີ. ໂດຍ. ເນາະ ເອົາ ມື້ນີ້ກະແວະວຽນເຂົ້າມາຢ້ຽມຢາມຖາມຂ່າວເບິ່ງພີ່ນ້ອງເອີຍເນາະ ກະຮອບຄ່ຳ ພີ່ນ້ອງເອີຍ ໂອ້ ໄຟອັນ ຍັງບໍ່ຮອດເວລາໄຕ້ບໍ່ນ້ອງຫຼ້າ? ປະ ຂຶ້ນມາຫາໄຕ້ໄຟເບິ່ງຢູ່ ຕະລຸ່ມຕະລ່າງ ມັນເປີດເອງມັນບໍ່ ຫຼືວ່າເປີດເອົາ? ເບິດເອົາ. ໂອ້ຍ ຝົນຟ້າຕົກພີ່ນ້ອງເອີຍ ຝົນກະໜ່ຳຫວັ່ນໄຫວລົງມາມື້ນີ້ເນາະ. ນີ້ເຮືອນຊານບ້ານຊ່ອງຂອງເຮົາ ຄ່ຳແລ້ວພີ່ນ້ອງ ອາກາດຕອນນີ້ກະ 6 ໂມງແລ້ວເນາະ. ໄຕ້ໄຟແດ່ ຂຶ້ນມາເບິ່ງນຳນ້ອງເພິ່ນອີກກ່ອນ. ຄຶກຄັກເນາະ. ໂອ້ ແປແປນດີບາດນີ້ພີ່ນ້ອງເອີຍເນາະ ທາງເຮືອນຂອງນ້ອງເພິ່ນ ມີນອກມີໃນ. ອໍ ອັນນັ້ນໄດທີ່ເພິ່ນຊື້ໃຫ້ແມ່ນບໍ່? ໄດນ້ຳນະ ໄດນ້ຳ ເຮົາ ທີ່ບ່າວບິນດີ້ເພິ່ນເອົາຊື້ໃຫ້ແມ່ນບໍ່? ໂດຍ. ອໍ ມັນຍັງໃຊ້ໄດ້ຢູ່ບໍ່ນ້ອງ? ໃຊ້ໄດ້ ບໍ່ມີນ້ຳເຮົາ. ອໍ ນ້ຳມັນບໍ່ມີ. ໂດຍ. ເຮັດຈັ່ງໃດລະບາດນີ້ ມີໄດແຕ່ບໍ່ມີນ້ຳພີ່ນ້ອງເອີຍ. ເອົາພາລູກພາເຕົ້າອາບນ້ຳແຕ່ວຽງແຕ່ເວັນເດີຊະເດີ. ໂດຍ. ເນາະ ມື້ນີ້ວ່າຈັນມີເຂົ້າຢູ່ພີ່ນ້ອງ ເຂົ້າຢູ່ໃນອັນວ່າໃນລົດເນາະ. ໂອ້ຍ ມົວແທ້ພີ່ນ້ອງ ໃນກ້ອງກະໄດ້ບາດ ນ້ອງເພິ່ນຢືນຢູ່ມຸມອັນນັ້ນເນາະ. ໂອ້ ຝົນມາແຮງອີ່ຫຼີ. ລູກຫຼ້າ ອຸ້ມລູກ ອຸ້ມນ້ອງຂຶ້ນມາເທິງລູກຫຼ້າ. ນ້ອງຄອນ ອຸ້ມຂຶ້ນມາເທິງພີ້ ອຸ້ມ ອັນເອີ້ນເພິ່ນ ອາຈານແຊມ. ຄ່ຳແລ້ວພີ່ນ້ອງເອີຍ ຄອນ ອາຈານແຊມ. ພາກັນມານັ່ງຢູ່ເທິງພີ້ ນັ່ງຢູ່ເທິງ. ມາແລ້ວ ມາແລ້ວ. ເອົາໄວ້ ເອົາໄວ້. ໂອ້ຍ ຝົນຖືກລາວແລ້ວ. ຕົກພີ່ນ້ອງເອີຍ ມື້ນີ້ເນາະ ຟ້າລົມຝົນຕົກ ທີ່ບ້ານນ້ອງອອນ ແມ່ລູກສີ່ເນາະ. ຕອນນີ້ກະພາຍຸເຂົ້າພີ່ນ້ອງເອີຍ ໃຄແຕ່ວ່າບໍ່ມີລົມເນາະ ໃຄແຕ່ວ່າມັນບໍ່ມີລົມ ສະບາຍຢູ່ພີ່ນ້ອງເອີຍ. ໄປທາງໃດກໍບໍ່ໄດ້ບາດນີ້. ເອົາໄປເອົາຖົງຍັງຊີບແມ່ຕຸ້ຍກ່ອນພີ່ນ້ອງເອີຍ. ຝົນຕົກຮຳເມື່ອຄືນນີ້ ປຽກໄປແລ້ວຈັກເນາະ. ໄປ ລົງໄປເບິ່ງນຳກັນ. ເອົ້າ ເຮັດ ບັກຫຼ້າເພິ່ນບໍ່ຫຳຫົວບໍ່ຫຳ. ອຶບ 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 ອຶບ. ນ້ຳມັນດາວແຊມ. ຝົນ ຝົນ ຝົນ. ອຶບ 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 ອຶບ. ໂທ້ ມານັ່ງລົງ ນັ່ງລົງ. ເນາະ ມານັ່ງລູກຫຼ້າ ມານັ່ງນຳແມ່ໄປ. ອ້າວ ພີ່ນ້ອງເອີຍເນາະ ກະສີ່ຄົນອ້ອນລ້ອນຊ້ອນລ້ອນຢູ່ເນາະມື້ນີ້. ສ່ວນຫຼາຍຜູ້ໃດໄລ່ວຽກແດ່? ຜູ້ນີ້ບໍ່? ເອົານ້ອງເນາະ. ໂດຍ ເອົານ້ອງ ອັນວ່ານ້ອງວັນໃໝ່ເພິ່ນ ພີ່ນ້ອງເອີຍ. ອັນນັ້ນນ້ອງທອນເນາະ. ໂດຍ ນ້ອງວັນທອງ ວັນໃໝ່. ເຫັນແລ້ວບໍ່? ເຫັນຄົນແລ້ວບໍ່ນີ້? ເຮີ ບໍ່ ຍັງຢູ່ເນາະ. ໂດຍ ຕະປຸຍຢູ່. ໃຫ້ເພິ່ນກິນແລ້ວບໍ່ເຂົ້າ ອັນທີ່ວ່າບ່າວຈັນຊື້ມາໃຫ້? ກິນແລ້ວ. ປ້ອນງ່າຍກວ່າເກົ່າບໍ່? ໂດຍ ເພິ່ນກິນງ່າຍກວ່າເກົ່າຢູ່ບໍ່? ໂດຍ ດີ ພີ່ນ້ອງເອີຍເນາະ. ພາກັນແພງນ້ອງ ເບິ່ງນ້ອງເດີລູກຫຼ້າເດີ ເບິ່ງນ້ອງຊ່ອຍແມ່ເນາະ. ເວລາແມ່ບໍ່ຢູ່ ເວລາແມ່ເຮັດຢູ່ເຮັດກິນກໍເອົານ້ອງຊ່ອຍແມ່ເດີ. ເຮີ້ຍ ພີ່ນ້ອງເອີຍເນາະ ແລ້ວບາດນີ້ບໍ່ມີຜູ້ຊາຍ ມີແຕ່ຜູ້ຍິງເບິດເລີຍຢູ່ເຮືອນລາວເນາະ. ເຮັດຈັ່ງໃດບາດນີ້ພີ່ນ້ອງເອີຍ ຢູ່ນຳບ້ານນຳເມືອງນີ້ແຫຼະເນາະ. ໂດຍ ອັນນີ້ເປັນເຂົ້າເດີນ້ອງເດີ. ໂດຍ ຝົນຕົກຮ່ຳແຕ່ມື້ຄືນນີ້ຈັກ ເບິ່ງຫັ້ນພີ່ນ້ອງເນາະ. ມີຫຍັງແດ່ ມັນມີຖົງຍັງຊີບຢູ່ນີ້ ນີ້. ເອົ້າ ມັນຝົນຮ່ຳ ໃຫ້ເຈົ້າມາໄວໆນີ້ເດີ. ໂດຍ ມື້ອື່ນມາໂລດເດີ ເອົາໃຫ້ເບິດເລີຍໂລດ. ໂອ້ຍ ພີ່ນ້ອງເອີຍ ປຽກພຸ້ນລະ. ອຶບ ນີ້ ນີ້ ອັນນີ້ກໍເຂົ້າ ຍັງດີຢູ່ດອກ ມັນມີຖົງຢູ່. ອຶບ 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 ໂອ້ຍເນາະ ປຽກເບິດ. ໂອ້ ສອງ ສາມ ເຈັດ ໂອ້ ສີ່ ໂອ້ ສີ່ຖົງ ຫ້າຖົງ ເອົາໄວ້ໃຫ້ເຈົ້າເບິດເລີຍເດີ. ເອົາໄວ້ໜຶ້ງເອົາ ລ້າງສອງສາມນ້ຳກ່ອນ. ອ້າວ ແຮງໆ ເຂົ້າບາດນີ້ ເອັດ ໂອ້ ຟ້າລົງຝົນຕົກພີ່ນ້ອງເອີຍ ມື້ນີ້ກໍໄດ້. ເອົ້າ ໄປຕ້ອງເຮັດປາກໄວ້ຫັ້ນ. ໄດ້ຍິນສຽງຢູ່ບໍ່ເນາະ ບາດນີ້ພີ່ນ້ອງເອີຍເນາະ. ຟ້າຕົກຝົນຮ້ອງ ປ້າ ຕົກແຮງອີ່ຫຼີນີ້. ໃຄແຕ່ວ່າລາວມີໄຟພີ່ນ້ອງເອີຍເນາະ ພໍໄດ້ໄຕ້ ພໍໄດ້ໄຕ້ ພໍໄດ້ເຍິງ. ແລ້ວວຽງມັນກໍອອກໄກເດ້ພີ່ນ້ອງ ເຮືອນລາວກໍໄດ້ ມັນບໍ່ໄດ້ພະເນາະ ຝົນກໍນີ້ ເຫັນບໍ່? ຟ້າລົມຝົນຕົກກໍບໍ່ໄດ້ພະໄດ້ຫຍັງພໍພິລຶກ ກໍຖືວ່າງົດງາມນະ ເຮືອນຫຼັງນີ້ພີ່ນ້ອງເອີຍເນາະ. ທາງແມ່ເພິ່ນສ້າງໃຫ້ ຖືວ່າ ປາໂທ້ ເນາະ ສວຍງາມ ແຕ່ວ່າກໍຖືກກໍຕອນເພິ່ນທຳລາຍໄປບາງສ່ວນ ກໍບໍ່ເປັນຫຍັງເນາະ ສ້ອມແຊມເອົາ ຈັ່ງໃດພີ່ນ້ອງເອີຍ. ເປັນໝໍ້ເປັນແຫກ ແຕ່ວາງໄວ້ຕາລ່າງໝົດເລີຍເນາະ. ອັດປະຕູໄວ້ເດີ ຢ້ານໝາເຂົ້າເນາະ. ອັດປະຕູກະດ້າງ ອັດໄວ້ດີໆ ແລ້ວກໍໝາມັນເຂົ້າບໍ່ໄດ້ດອກ. ໂດຍ. ເນາະ ກາງຄ່ຳກາງຄືນ ມັນຈັ່ງບໍ່ມີຫຍັງຄາບອີ່ຫຍັງເຈົ້າ ຊຸມເຈົ້າໄປເນາະ. ມີລັອກໄວ້ຢູ່ບໍ່? ຕອນແລງມາລັອກຢູ່ໃນບໍ່? ໂດຍ. ເວລາມື້ເຈົ້າບໍ່ຢູ່ກໍລັອກປະຕູໄວ້ເດີ. ໂດຍ. ມີກຸນແຈແລ້ວ ຊື້ມາຄ້ອງໄວ້ແລ້ວພີ່ນ້ອງເນາະ ລັອກໄວ້. ສະອາດສະອ້າງດີ ແໜ້ນໜາດີບາດນີ້ພີ່ນ້ອງເນາະ. ເອົາເນາະ ທາງພະຈັນກະຊິຂໍໂຕລາກ່ອນເດີບາດນີ້ເດີ. ໂດຍ. ອັນນີ້ເປັນເຂົ້າຂອງທາງແມ່ຕຸ້ຍ ແມ່ຂອງບ່າວຈັນເອງ. ໂດຍ. ເນາະ ແບ່ງເຂົ້າເພິ່ນມາແຈກຈ່າຍມື້ນະເນາະ ໃຫ້ເຈົ້າສີ່ຊຸດຫ້າຊຸດເລີຍເນາະ ເອົາໄວ້ກິນເດີນ້ອງຫຼ້າເດີ. ໂດຍ. ເອີຍ ເອົາໄປປະກ່ອນ ພໍ່ລຸງໄປປະກ່ອນເດີບາດນີ້. ເຮົາຢາກຂອບໃຈ ຂອບໃຈແມ່ຕຸ້ຍເດີ ທີ່ຝາກເຂົ້າ ທີ່ລ້ຽງຊ່ອຍລູກເຮົາ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນີ້. ໂດຍ. ຂໍໃຫ້ເທວະດາຮັກແພງແມ່ຕຸ້ຍເດີ. ໂດຍ. ທາງບ່າວຈັນນຳ ຂໍໃຫ້ບ່າວຈັນໄປໃສມາໃສມີຄົນຮັກຄົນແພງ. ຂໍໃຫ້ບ່າວຈັນໄປໃສມາໃສໃຫ້ລອດປອດໄພ. ໂດຍ. ຂໍໃຫ້ເທວະດາຮັກແພງຄອບຄົວບ່າວຈັນຄືກັນເດີ. ໂດຍ. ສາທຸ ສາທຸເນາະ. ໂດຍ. ເອົາ ຊຸມເຈົ້າກໍຄືກັນເດີ. ໂດຍ. ຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະ ເບິດທຸກເບິດໂສກເດີບາດນີ້ເດີ. ພາກັນຢູ່ກັບແມ່ເດີລູກຫຼ້າເດີ ຢ່າປະແມ່ເດີ. ເນາະ ໂອ້ຍ ພີ່ນ້ອງເອີຍ ໄຫ້ເກັ່ງຢູ່ບໍ່ກາງຄືນມາ? ເຮັດຕະມຸຍຢູ່ບາດນີ້ພີ່ນ້ອງເອີຍ ເພິ່ນໄດ້ກິນເຂົ້າເນາະ. ຜູ້ເອື້ອຍເພິ່ນກໍເກັ່ງເດ້ນີ້ພີ່ນ້ອງເອີຍ ເອົານ້ອງກໍໄດ້ເນາະ. ຄືໝໍນີ້ເນາະ ຜູ້ນີ້ກັບຜູ້ນ້ອຍນີ້ກັບໝໍວັນທອງເພິ່ນນີ້ ຄືກັນເລີຍ. ເອົາ ໂອເຄ ໄປປະກ່ອນເດີມື້ນີ້ເດີ. ສະບາຍດີລູກຫຼານ ສະບາຍດີອັນປ້າລຸງແດ່. ເນາະ ເອົາລູກ ເອົາລູກ ມາປະກ່ອນ. ໄຫ້ແລ້ວພີ່ນ້ອງເອີຍເນາະ. ໂອ້ຍ ຝົນກໍຕົກບາດນີ້ ລູກກໍໄຫ້. ເອີຍ ບໍ່ໄຫ້ ບໍ່ໄຫ້. ໂອ້ຍ ພີ່ນ້ອງເອີຍ ຕົກຄາວດຽວນ້ຳໄຫຼດິນໄດ້ຍາກ. ສະອາດສະອ້າງດີເຮືອນລາວບາດນີ້ເນາະ ກະມີຕາໜົງຕາໜ່າງ ກະຖືວ່າຄັກແນ່ບາດນີ້ພີ່ນ້ອງເອີຍເນາະ. ໄປຫາຮັບເອົາບ່າວບຸນບ່າວນັ້ນກ່ອນ ເພິ່ງກ່ອນພີ່ນ້ອງເອີຍ ຢູ່ທາງໃດເດ້ເນາະ. ລົງມາອັດປະຕູໄວ້ເດີ. ໄປ ຄ່ຳແລ້ວພີ່ນ້ອງເອີຍ. ເນາະ ໂອເຄ ກະມາຢ້ຽມມາຢາມເນາະ ມາຄອຍມາແລນ້ອງອອນພີ່ນ້ອງເອີຍເນາະ. ແມ່ລູກສີ່ລ້ຽງດຽວເນາະ ຢູ່ຄົນດຽວພີ່ນ້ອງເອີຍ ບາດນີ້ເນາະ. ນ້ອງເພິ່ນກໍໄດ້ເຮັດຈັ່ງໃດ ລູກຜົວເປັນແນວນັ້ນກະຈຳໃຈເນາະພີ່ນ້ອງເນາະ. ເຮົາກະດູແລຄອບຄົວເນາະ ລູກເຕົ້າບາດນີ້ຢູ່ໃຫ້ໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ແມ່ນວ່າລ້ຳມື້ລ້ຳສອງໄດ໋ໂຕນີ້ເນາະ ມັນເວົ້າເປັນປີພີ່ນ້ອງເອີຍ. ຄັນບໍ່ຫາຍບໍ່ເຊົາ ຄັນຍັງບໍ່ຫາຍຄຸ້ມຄັ້ງ ເພິ່ນກະຍືດເວລາໄປອີກເນາະ ກໍມີເງິນມີຄຳໃຫ້ເພິ່ນວ່າຊັ້ນຊະເນາະ. ໂອ້ຍ ຈັ່ງໃດລະພີ່ນ້ອງເອີຍ ທາງບ່າວຈັນກະຖືວ່າເຮັດດີທີ່ສຸດແຫຼະເນາະ ທາງພວກເຮົາກໍໄດ້ ຊ່ອຍພວກເພິ່ນໄດ້ສ່ຳນີ້. ປຶບ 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 ປັບ ທາງນັ້ນກໍເປັນບ້ານຂອງບ່າວສອນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ກະທັກທາຍສະບາຍດີ ບັນຍາກາດຕອນແລງໆເດີ ແພງກາຍມາທາງພີ້ ມື້ນີ້ກໍໄດ້ພີ່ນ້ອງເອີຍເນາະ ຢູ່ເຮືອນນ້ອງສອນພີ່ນ້ອງເອີຍ. ໄປ ເປີດຈະໄດ້ ໄປເດີ ໄດ້ ຈັກໜ້ອຍບໍ່? ໂອເຄ ໂອເຄ ໂອ້ຍ ແລ້ວ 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 ແລ້ວບໍ່? ອັນວ່າຊື້ທີ່ຊື້ດິນໄດ້ແລ້ວບໍ່? ໂອ້ ອະນຸມັດຮຽບຮ້ອຍ. ມື້ອື່ນມີແຕ່ໄປມ້າງເຮືອນລາວມື້ອື່ນນີ້. ໂອ້ ໄປມ້າງກ່ອນເນາະ. ຕາຍ ພີ່ນ້ອງເອີຍເນາະ. ປູກກ່ອນນະ ຈັ່ງມ້າງເນາະ. ປຸກຕູບປຸກຖາມໃຫ້ມັນແລ້ວກ່ອນນະ ຈັ່ງມ້າງເນາະ. ໂອ້ຍ ຝົນມາແລ້ວ ພີ່ນ້ອງເອີຍ ເຮັດຈັ່ງໃດບາດນີ້? ຕາຍ ຕາຍຄັກ. ໄປ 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 ສະໄປ ໄປເດີ ໄປເດີ. ເອົາ ຖ້າບ່າວບຸນເພິ່ນກ່ອນ. ປຶບ ເຮັດ ໄປ ໂອເຄ ພີ່ນ້ອງເອີຍເນາະ ທຸລັກທຸເລແຫຼະ ຄລິບນີ້ກໍໄດ້ເນາະ. ເອົາ ພໍ້ກັນໃໝ່ຄລິບໜ້າແລ້ວກັນ ພີ່ນ້ອງເອີຍ. ຄລິບນີ້ລ່ຳລາສ່ຳນີ້ກ່ອນເດີ. ສະບາຍດີເບິດສູ່ຄູ່ສູ່ຄົນ.